ກັບສະບາຍດີພໍ່ແມ່ພີ່ນ້ອງ ກັບສະບາຍດີ FC ທຸກທ່ານເດີ ບໍ່ວ່າໃນປະເທດ ແລະ ຕ່າງປະເທດເນາະ ພົບພໍ້ກັບຊ່ອງສະນີປ່າ. ບັນຍາກາດຍາມບ່າຍໆ ທ່ານຜູ້ຊົມເອີຍ ມື້ນີ້ເຮົາກໍຊິລົງກ່ຽວເຂົ້າອີກແລ້ວ ເຮົາກໍຂຶ້ນພັກທ່ຽງ ຂຶ້ນໄປກໍຊິລົງກ່ຽວເຂົ້າຍາມແລງ. ເຂົ້າສຸກເບິດທົ່ງເລີຍທ່ານຜູ້ຊົມເອີຍ ສຸກຄັກແລ້ວບາດນີ້. ແຕ່ກີ້ມີແຕ່ວ່າບໍ່ທັນໄດ້ສຸກເນາະ ບາດນີ້ຈົນຊິເອົາບໍ່ທັນເລີຍ. ຫຼັງຈາກກິນເຂົ້າກິນນ້ຳແລ້ວກໍຫາກະຊິຍ່າງລົງ. ມື້ນີ້ແມ່ນ້ອງແກ້ມບຸ້ມກໍມາຊ່ອຍ ແລ້ວກະຈ້າງຄົນ 10 ຄົນເນາະ ຈ້າງຄົນບ້ານເພິ່ນແຫຼະທ່ານຜູ້ຊົມ. 11 ຄົນຜູ້ໃດເນາະ 11 ຄົນວ່າຊັ້ນ 11 ບໍ່? ເບິ່ງຜູ້ນ້ອຍໆ. ເອົາໂຕນີ້ລົງກ່ອນເນາະ ລົງຈົນຮອດສຸດພຸ້ນເດີບາດນີ້. ມາຕັກເອົາແທ້ປ່າ. ນີ້ກິນນ້ຳສົ້ມນ້ຳຫວານກ່ອນກັບເນາະ ເຕີມກຳລັງ. ຫັ້ນເຫຍື່ອວ່າຊັ້ນ. ມັນຄູ່ກັນເດີ ມັນຄູ່ກັນເດີ. ກິນ ກິນ ກິນ. ໂອ້ຍ ເດັກໆນັ້ນ ຜູ້ລະຈອກລະຈອກລະ ກິນແລ້ວເອົາໃໝ່ ກິນແລ້ວເອົາໃໝ່. ຖ້າບໍ່ມີອັນນັ້ນໃສ່ກໍຕັດກະຕຸກໃສ່ກໍໄດ້ ເພາະອັນເນີຍເພິ່ນຕື່ນນອນມາເພິ່ນຍັງອາລົມບໍ່ດີ. ຂຶ້ນມາແລ້ວພີ່ນ້ອງເອີຍ ຄົນງານກ່ຽວເຂົ້າ ເກັບພາບບັນຍາກາດຍາມແລງໆເດີພີ່ນ້ອງເດີ. ເກັບພາບບັນຍາກາດຍາມແລງພີ່ນ້ອງຈ້າ ມີຕອນເຊົ້າແລ້ວກໍຕອນແລງເນາະພີ່ນ້ອງເນາະ. ນ້ອງນັດເປັນຕາກ້ອງໃຫ້ສະນີປ່າເດ້ພີ່ນ້ອງ. ເວົ້າບໍ່ມ່ວນ ຫຼືວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆເດີ. ໄກ່ກະໄຂ່ແລ້ວ ຫາກະເຫັນໄຂ່ສາມສີ່ໜ່ວຍ ຫາກະເລີ່ມໄຂ່. ບາຍນີ້ມາກົດເອົາຢູ່ນີ້. ເຂົາເຈົ້າຊິກິນເລີຍບໍ່ ຫຼືວ່າແນວໃດ? ເພິ່ນຊິຫໍ່ມາກິນຢູ່ບ້ານ. ກິນອີ່ມຕົວເອງແລ້ວກໍຫໍ່ເມືອໃຫ້ລູກໃຫ້ຫຼານເນາະ ຫວານ ຫໍ່ເມືອໃຫ້ລູກໃຫ້ຫຼານຢູ່ເຮືອນຢູ່ຊານ ພີ່ນ້ອງເອີຍ. ໄຂ່ລະບໍ່ລູກ? ໄຂ່ລະບໍ່? ໄຂ່ແລ້ວ. ໄຂ່ໜ່ວຍໜຶ່ງ. ໜ່ວຍດຽວນະ. ໜ່ວຍນ້ອຍ ເລີ່ມໄຂ່. ກຳລັງເລີ່ມ. ນາງກິກກີ້ຕົວະຂ້ອຍຊິວ່າສາມສີ່ໜ່ວຍ. ຂອງໃຜບໍ່ເປັນກິນ? ແກງແນ່ ແກງໃສ່ ຄົນນ້ອຍນະ ຄົນນ້ອຍກິນເຂົ້າເຮີ້ຍ. ເຂົ້າກໍມີ ຕົ້ມເປັດກໍມີ ຕັກໃຫ້ລາວກິນໂລດກໍໄດ້. ມາໃຫ້ຮ້ອຍຖ້ວຍນະ ຮ້ອຍ ເອົາປູຜາຕັງລູກ ໃຜຢາກກິນກໍກິນ. ຜາຕັງ ປູລົງ ງົວແລ່ນເຂົ້າໄປຢຽບວ່າຂາດນຳເລີຍ. ເປັນປ່ອງເລີຍ. ແກງກໍມີ. ເອົາມາກິນນະ ຕັກມາ ບໍ່ກິນເຂົ້າກໍມີນະ. ຊື່ພາຄິນ. ເອົາມາຮັບ ເອົາ ມາດູສາດນະ. ສົງການ ສົງການ ຄິນ. ໄດ້ທັງບ້ານຜູ້ບໍ່ຈັກ ຕາໂລໂລນີ້. ວິນເນີ ປ່ຽນຊື່ໃຫ້ໃໝ່ເດີ. ພີ່ນ້ອງ ຫໍ່ໃຫ້ເພິ່ນ ພີ່ນ້ອງເອີຍ ເກົ້າຖົງ 10 ຖົງ ພໍດີເບິດພໍດີເລີຍ. ຈັບຫົວບໍ່ເບິດພີ່ນ້ອງ. ໃຫ້ເມືອເພິ່ນຕ້ອນລູກຕ້ອນຫຼານເພິ່ນເນາະ ເພິ່ນວ່າແຊບ ນ້ຳເຂົ້າປຸ້ນແຊບ ແລ້ວເພິ່ນກໍຢາກເອົາເມືອກິນຢູ່ບ້ານພີ່ນ້ອງເອີຍ. ມີຢາ ທາງນັ້ນກິນເຂົ້າຕໍ່ ທາງນັ້ນ ແກງເປັດ ຕົ້ມເປັດ ພີ່ນ້ອງເອີຍ. ທາງນີ້ກໍໃສ່ຖົງຢາງບໍ່ພໍ ກໍໃສ່ຖົງນ້ຳໄປກະທຶກ ພີ່ນ້ອງເອີຍ. ໂອ້ຍ ໃສ່ຖົງນ້ຳກໍໄດ້ຢູ່ດອກ. ວຽກມັນຍັງຫຼາຍຢູ່ ຍັງຈະອ້າປາກເວົ້າໄປເລີຍ. ເອົາ ໃຫ້ຊິອຸ້ມເປັນຊິເມືອລະເດີ. ນີ້ໃສ່ລົດເຂັນ ບັນຍາກາດພີ່ນ້ອງເອີຍ ຍາມແລງເດີພີ່ນ້ອງເດີ ກິນໃຫ້ອີ່ມໃຫ້ເຕັມເດີ ເມືອແລ້ວກໍຈັກຊິໄດ້ກິນເຂົ້າແລງຫຼືບໍ່ແລ້ວເນາະ ອີ່ມເນາະ. ຂອງຜູ້ນັ້ນເດ້ ຂອງຜູ້ນັ້ນເດ້. ລູກຫຼາຍແລ້ວເຂົາເຈົ້າສະຫຼາດ ເຂົ້າໃຈບໍ່? ເຂົາເຈົ້າເຮັດໃຫ້ເຈົ້າອຶບເມືອຈັ່ງຄູ່ກັນ. ມັນບໍ່ມີກະຕ້ອງຢາມັນເບິດເລີຍນະສາ. ລືມບອກວ່າຊິບອກນາງກິກກີ້ຊື້ມາຢູ່ ເພິ່ນໄປຊື້ນ້ຳຂຽວນ້ຳແດງນະ ລືມ. ເອີ ຍັງບໍ່ໄດ້ກໍເອົາຂອງປັນຄູ່ພຸ້ນລະໄດ້ນັ້ນນະ. ເມືອລານແລ່ນລາດໄດ້ ເມືອລານແລ່ນລາດໄດ້. ຂ້ອຍຄືບໍ່ໄດ້ ເຈົ້າຄືໄດ້ ພະຍາແລ່ບໍ່ໄດ້ຜູ້ດຽວ ຜົວໄດ້ຫາບໍ່ຢູ່ໄດ້. ເອີ ເພິ່ນຮູ້ຈັກກັນພີ່ນ້ອງເນາະ ໄປຢູ່ນຳກັນແລ້ວບໍ່ໃຫ້. ໄປ ຍ່າງເມືອເຮືອນ. ດຽວວ່າຕາມເທົ່ານັ້ນ ໄອ້ນີ້ບໍ່? ທາງນີ້ເກັບພີ່ນ້ອງເອີຍ ສະນີເປັນຄົນເກັບ ທັງເບິດທັງມວນກະເບິດພີ່ນ້ອງເອີຍ ຂາຍຂາດ ບໍ່ຂາດໄດ້ຜູ້ລະຫິ້ວລະຫິ້ວເນາະ ແຕ່ກະຊ່າງດອກພີ່ນ້ອງເອີຍ ເຮົາກະດີໃຈ. ປີໜ້າປີໃນມາໃໝ່ເດີ. ເສືອໄປກ່ອນແລ້ວ ຜູ້ລະອຸ້ມໄປແລ້ວ. ຫຼັງຈາກກ່ຽວເຂົ້າເມື່ອຍໆຂຶ້ນມາ ທ່ານຜູ້ຊົມເອີຍ ເຮົາກໍຊິມາເບິ່ງໄກ່ເນາະ ມາເບິ່ງໄກ່. ເອະ ອັນນີ້ອາຫານເສີມບໍ່ນະ? ຕອນນີ້ເຮົາກໍຊິມາເບິ່ງໄກ່ເນາະທ່ານຜູ້ຊົມ. ຍັງບໍ່ໄດ້ໄຂ່ເລີຍບໍ່? ຫຶ? ປ້າ ທ່ານຜູ້ຊົມ ໄຂ່ມີແລ້ວ ມີແລ້ວ ມີແລ້ວ ມີແລ້ວ. ຄືໄຂ່ນ້ອຍແທ້ນີ້ນະ. ດີໃຈທ່ານຜູ້ຊົມເອີຍ ອັນນີ້ເປັນໄຂ່ແລກເລີຍ ໜ່ວຍນ້ອຍໆໜຶ່ງ ບໍ່ຮູ້ວ່າໄກ່ຕົວໃດໄຂ່ ໄຂ່ຫຼາຍໆເດີ. ທ່ານຜູ້ຊົມ ໄຂ່ແລ້ວ ນີ້ໆໆ ມື້ນີ້ຫາກະໄຂ່ໃໝ່ ຫາກະໄດ້ໄຂ່ດຽວ. ເອົາ ຕົວນັ້ນຄືນອນຮັ່ງຄັກແທ້ອັນນັ້ນນະ. ບໍ່ວ່າເພິ່ນຊິໄຂ່ແລ້ວເນາະ ເບິ່ງ ເຮົາຊິໄປເບິ່ງດີກວ່າ ເພື່ອວ່າເພິ່ນໄຂ່. ຕົວນີ້ກໍນອນຢູ່ໃນຮັງ ທ່ານຜູ້ຊົມນີ້ ສົງໄສເພິ່ນຊິໄຂ່ບໍ່ຈັກເນາະ. ນີ້ນະ ນອນໃນຮັງ ເພາະວ່າຫາກະໄດ້ໄຂ່ໜຶ່ງ ໄຂ່ບໍ່ໃຫຍ່ປານໃດທ່ານຜູ້ຊົມ ໄຂ່ນ້ອຍ ປະມານເບີ 4 ໄປ ປະມານເບີ 4 ເນາະ ໄຂ່ບໍ່ໃຫຍ່ ຫາກະຄັ້ງແລກໄຂ່ ບໍ່ຮູ້ວ່າໄກ່ຕົວໃດ. ເຮົາໃສ່ລັອກໄວ້ ເພາະວ່າມັນກິນບໍ່ສະເໝີກັນເນາະ ຕົວໜຶ່ງໄດ້ກິນ ຕົວໜຶ່ງບໍ່ໄດ້ກິນ. ປ້າ ແຕ່ວ່າມີແຕ່ໂຕໃຫຍ່ໆ ອ້ວນໆ ທ່ານຜູ້ຊົມ ຫາກະໄດ້ 2 ອາທິດ ຫາກະໄດ້ 14 ມື້ ຫຼັງຈາກເກືອອາຫານມາ. ເຮັດເປັນສອງລັອກ ເຮົາເຮັດເປັນສອງລັອກ ລັອກໜຶ່ງ 35 ໂຕ ອັນນີ້ຄືວ່າປ່ອຍໄວ້ 10 ໂຕເນາະ ຄືວ່າເຮົາປ່ອຍໄວ້ 10 ໂຕ ອັນນີ້ວ່າຊິເຮັດເຫັດເຟືອງເນາະ ເຫັດຟາງ ໂອ້ໂຫ ຊິເປັນເຫັດຟາງກໍບໍ່ ວ່າງໆກໍເຮັດ ຄືວ່າເຮັດອັນຢາກລອງເບິ່ງຫັ້ນນະທ່ານຜູ້ຊົມ ວ່າມັນຊິອອກຜົນບໍ່ ເຮັດກະ ມັນອອກຜົນກະຊິໄດ້ຢູ່ໄດ້ກິນ ບັນຍາກາດຍາມແລງໆ ທ່ານຜູ້ຊົມ ຢູ່ໄຮ່ຢູ່ນາ ມາເຝົ້າໄກ່ ກໍເລີຍວ່າງໆ ກໍເລີຍມາເຮັດ ເຫັດນາງຟ້າເຮົາກໍຊິປູກຄືກັນເນາະ ເຫັດນາງຟ້າ ເຮົາຊິເຮັດອັນວາງ ປະມານວາງນີ້ແຫຼະ ຊິປູກກັບພໍ່ນ້ອງອາເນີຍ ແຕ່ຍັງບໍ່ໄດ້ສັ່ງມາ.